ເນາະ ດຽວມາເບິ່ງວິທີການໃຊ້ງານເນາະ. ເວລາທີ່ເຮົາວັດໄປແລ້ວເນາະ ມັນຈະອອກຄ່າແບບໃດເນາະ. ວິທີການໃຊ້ຫາ C ເນາະ C short ຫຼືວ່າ C load C short ຫຼືວ່າ C load. ຕົວ C volt ນີ້ມັນຈະເປັນຂຶ້ນມາຢູ່ແລ້ວເນາະ ເພາະວ່າເຮົາຈ່າຍຈາກ supply ນີ້ເນາະ ມາເປັນ 4 ໂວນເນາະ ມັນກໍຈະຂຶ້ນຢູ່ທີ່ມິເຕີເປັນ 4 ໂວນ. ກ່ອນອື່ນເນາະ ເຮົາເອົາລາຍທີ່ມັນຍາກໆກ່ອນເລີຍເນາະ ກໍຄືເປັນລາຍທີ່ມີ C ຫຼາຍກວ່າໝູ່ ກໍຄື PP VDC main ເນາະ. ດຽວມາເບິ່ງກັນເນາະ ຕົວນີ້ ຖ້າເຮົາເບິ່ງໃນ ZXW ເນາະ ລາຍນີ້ເນາະ ປຶບ ພໍເວລາເຮົາຄລິກເບິ່ງເນາະ ມັນຈະມີ C ຢູ່ຫຼາຍໂຕແມ່ນບໍ່ເນາະ ຈະມີເຕັມເນາະແຖວນີ້ ຂ້າງ power ເນາະ ແລ້ວກະດ້ານໜ້າ ແລ້ວກະດ້ານໜ້າຝັ່ງລຸ່ມນີ້ເນາະ. ພວກນີ້ເຮົາຈະຕ້ອງ ຖ້າລາຍນີ້ຊັອດເນາະ ເຮົາຈັບ supply ປຶບ ເຄື່ອງຊັອດເຕັມແມັກບໍ່ຊີ້ເນາະ ແລ້ວ C ບໍ່ຮ້ອນ C ທີ່ບໍ່ອອກອາການເນາະ C ທີ່ບໍ່ອອກສີອີກເນາະ ເຮົາຈະຕ້ອງວັດແບບໃດເນາະ. ເຮົາແບ່ງເປັນສີ່ໂຊນເລີຍເນາະ ຕົວນີ້ແບ່ງເຄິ່ງເລີຍ ດ້ານໜ້າໂຊນ 1 ໂຊນ 2 ດ້ານຫຼັງແມ່ນ 3 4. ແລ້ວວິທີການວັດເນາະ ກໍຄືເຮົາຈະຕ້ອງວັດເປັນໂຊນກ່ອນເນາະ ກໍຄືວັດໃຫ້ເປັນໂຊນກ່ອນ. ເຮົາຊິວັດໂຊນ 4 ກ່ອນກໍໄດ້ ຫຼືວ່າວັດໂຊນ 3 ກໍໄດ້ເນາະ. ເຮົາເນັ້ນກຸ່ມທີ່ມີ C ຫຼາຍໆກ່ອນ. ດຽວເຮົາມາເບິ່ງກ່ອນເນາະວ່າ ເວລາເຮົາວັດ C ທີ່ດີເນາະ ມັນຈະເປັນແບບໃດ C ທີ່ເພເນາະ ມັນຈະຂຶ້ນຄ່າແບບໃດເນາະ ດຽວຊິອະທິບາຍເນາະ. C ໂຕທີ່ດີເນາະ ຈະຕ້ອງມີຄ່າ ກໍຄືຈະມີໄຟຢູ່ເນາະ. ແຕ່ຖ້າ C ໂຕໃດທີ່ມັນເພເນາະ ກໍຄືມັນຊັອດຢູ່ເນາະ ທີ່ວ່າມັນພາໝູ່ຊັອດນັ້ນ ມັນຈະຄ່າຕົກ ຫຼືວ່າຄ່າຫຼຸດລົງຈາກໝູ່ເລີຍເນາະ. ດຽວມາເບິ່ງວິທີວັດກ່ອນ ເຮົາມາເບິ່ງກ່ອນເນາະ. ອັນນີ້ແມ່ນບອດເນາະ ວິທີການວັດກະຕົວສາຍເນາະ ທີ່ວ່າຢູ່ໃນກ່ອງນີ້ເນາະ ເຮົາເອົາສາຍຢູ່ກ່ອງນີ້ວັດເລີຍ. ສັງເກດເບິ່ງດີໆ ສີດຳເນາະ ກະເປັນກາວເນາະ ຈິ້ມກາວເນາະ ຈິ້ມຫຼັງແໜ້ນກະໄດ້ ຈິ້ມນີ້ກະໄດ້ເນາະ ອັນນີ້ກະເປັນກາວເບິດ. ເຮົາຈະວັດຕາມຫົວ C ເນາະ ກໍຄື C ມັນຢູ່ລາຍທີ່ມັນໃຊ້ງານເນາະ ບໍ່ແມ່ນລາຍກາວເນາະ. ມາເບິ່ງກ່ອນ ຖ້າເຮົາວັດລາຍກາວມັນຈະຂຶ້ນແບບໃດເນາະ. ອັນນີ້ຝັ່ງນີ້ແມ່ນລາຍກາວເນາະ ອັນນີ້ເປັນລາຍ PP VDC main ເນາະ ລາຍກາວ. ຖ້າລາຍກາວມັນຈະອອກເປັນມິນລິໂວນເນາະ ຈະອອກທີ່ 39 ເອີຍ ມິເຕີມັນຈະບໍ່ນິ່ງເນາະ ຄັນ B 70 B ນະ ມັນຈະບໍ່ນິ່ງເນາະ. ສັງເກດເບິ່ງ ມັນຈະເປັນມິນລິໂວນເນາະ ຖ້າເປັນດ້ານມິນລິໂວນ ສະແດງວ່າເປັນ ນີ້ ເວລາເຮົາວັດປຶບເນາະ ມັນຈະຂຶ້ນມິນລິໂວນນີ້ ເປັນລາຍກາວເນາະ. ມັນກໍບໍ່ຕ່າງຫຍັງ ເຮົາເອົາມິເຕີດຳກັບແດງມາແຕະກັນແບບນີ້ ເຫັນບໍ່ ມັນຈະຂຶ້ນເປັນມິນລິໂວນ. ຖ້າລາຍທີ່ໃຊ້ງານເນາະ ມັນຈະຂຶ້ນເປັນໂວນເນາະ ລາຍທີ່ໃຊ້ງານຈະຂຶ້ນເປັນໂວນ. ພໍເວລາເຮົາວັດປຶບ ມັນຈະຂຶ້ນເປັນ 4 ໂວນ 19 ເນາະ 4 ໂວນ 19 ນີ້ໝາຍເຖິງວ່າ C ຂ້າງນີ້ເນາະ ເປັນ C ທີ່ໃຊ້ງານ. ແລ້ວບັດນີ້ ສົມມຸດວ່າໃນລາຍນີ້ເນາະ ໃນໂຊນ C ນະ ມັນມີ C ຢູ່ນີ້ເນາະ ຫົກໂຕ ສົມມຸດວ່າ ເຮົາຈະວັດເບິດເລີຍຫົກໂຕໃນນີ້ເນາະ ຢູ່ໃນໂຊນນີ້. ຖ້າເຮົາເຈີມັນກ່ອນ ກໍສະແດງວ່າເຮົາດີດຖິ້ມເລີຍເນາະ ກໍຄືເຄື່ອງກໍຈະເປີດຕິດເນາະ ກັບມາໃຊ້ງານໄດ້ເລີຍເນາະ ວົງຈອນນັ້ນກໍຈະກັບມາເປັນປົກກະຕິເນາະ. ເວລາເຮົາວັດປຶບເນາະ C ທີ່ດີເດີເນາະ ມັນຈະມີຄ່າແບບນີ້ C ໂຕໃດດີ ຢູ່ໃນລາຍນັ້ນແຫຼະ. ແຕ່ຖ້າ C ໂຕໃດທີ່ມັນຊັອດເນາະ ຄ່າຂອງມັນຈະຕົກລົງທັນທີ. ສົມມຸດວ່າເຮົາວັດປຶບ ໂຕດີເນາະ ຝັ່ງນີ້ອອກຢູ່ 4 ໂວນ 19 ພໍເວລາເຮົາວັດ C ທີ່ມີບັນຫາລົງໄປປຶບ ສົມມຸດວ່າໃນລາຍນີ້ມີຫົກໂຕເນາະ ວັດໄປໂຕທີສາມເນາະ ແລ້ວໄປເຈີຄ່າວ່າມັນຕົກລົງມາປຶບ ສົມມຸດວ່າວັດລົງມາປຶບ ມັນບໍ່ແມ່ນ 4.19 ເນາະ ມັນເປັນ 3 ຈຸດປາຍເນາະ ຫຼືວ່າ 4 ໂວນຖ້ວນເລີຍຊີ້ ສະແດງວ່າ C ໂຕນັ້ນມີບັນຫາ ໃຫ້ເຮົາດີດອອກໄດ້ເລີຍເນາະ C ໂຕນັ້ນນະ. ເນາະ ອັນນີ້ກໍເປັນວິທີການສາທິດເນາະ ເຮົາ C ໂຕທີ່ມີຄ່າຕ່ຳເນາະ ໃຫ້ດີດອອກເລີຍ. ແຕ່ຖ້າມາທຽບເບິ່ງ ຖ້າຢູ່ໃນວົງຈອນເນາະ ມາເບິ່ງກ່ອນ. ແຕ່ຖ້າໃນວົງຈອນເນາະ ສົມມຸດວ່າເປັນລາຍໃດກະຢ່າເນາະ ທີ່ວ່າມັນມີສີຫຍັງກະຢ່າ ທີ່ວ່າສົມມຸດວ່າລາຍນີ້ຊອດ ຍົກຕົວຢ່າງມີຫົກໂຕເນາະ ສົມມຸດສີໃນລາຍນີ້ມັນມີຫົກໂຕແມ່ນບໍ່ເນາະ ມັນມີຢູ່ຫົກໂຕ ຖ້າເວລາໂຕໜຶ່ງທີ່ມັນຊອດຢູ່ເນາະ ມັນຈະຊອດໃນລາຍດຽວກັນເລີຍເນາະ ກໍຄືມັນຈະພາໝູ່ລົງກາວໄປເລີຍເນາະ. ແລ້ວສະນັ້ນເຮົາຈະຕ້ອງເອົາສີໄຟນີ້ເນາະ ກໍຄືໄລ່ວັດເທື່ອລະໂຕ ເທື່ອລະໂຕ ເທື່ອລະໂຕເລີຍ. ສົມມຸດມັນມີຫົກໂຕເນາະ ເຮົາຈະວັດຫົກໂຕເລີຍ. ສົມມຸດວ່າໂຕທີໜຶ່ງເນາະ ອອກຢູ່ ວັດສີໂຕທີໜຶ່ງນີ້ເນາະ ອອກຢູ່ 4 ໂວນເນາະ ຈຸດ 19. ໂຕທີໜຶ່ງນີ້ອອກ 4 ໂວນຈຸດ 19 ໂຕທີສອງ 4 ໂວນຈຸດ 19 ເນາະ ຈຸດ 19 ອີກ ຈຸດ 19 ໂຕທີສາມເນາະ 4 ໂວນຈຸດ 19 ອີກ. ໂຕທີສີ່ເນາະ ວັດອອກ 4 ໂວນ 00 4 ໂວນຖ້ວນໂຕນີ້. ໂຕນີ້ວັດອອກມາອີກເປັນ 4 ໂວນ 18. ສົມມຸດວ່າໂຕນີ້ວັດອອກມາອີກເນາະ ໂຕສຸດທ້າຍວັດອອກມາເປັນ 4 ໂວນ 17. ສະນັ້ນເຮົາບໍ່ຕ້ອງໄປຄິດຫຍັງຫຼາຍເນາະ ໂຕໃດຕ່ຳທີ່ສຸດໃຫ້ດີດສີໂຕນັ້ນຖິ້ມໄປເລີຍ ກໍຄືສີໂຕນີ້ເນາະ C1415 ເນາະ ດີດໄດ້ເລີຍເນາະ ເພາະວ່າມັນມີໄຟທີ່ຕ່ຳກວ່າໝູ່ເນາະ. ໄຟທີ່ຕ່ຳກວ່າໝູ່ ເຮົາກະດີດສີໂຕນີ້ອອກໄດ້ເລີຍເນາະ. ອັນນີ້ເປັນການຫາສີທີ່ຊັອດ ຫຼືວ່າໂຫຼດເນາະ ງ່າຍໆເລີຍເນາະ ກໍຄືສີໂຕໃດທີ່ມີຄ່າຕ່ຳ ໃຫ້ດີດສີໂຕນັ້ນອອກເລີຍເວລາເຮົາວັດ. ເນາະ ອັນນີ້ກໍເປັນວິທີການເນາະ ຫາສີຊັອດ ຫຼື ສີໂຫຼດເນາະ ລອງໄປໃຊ້ເບິ່ງເນາະ. ລອງວິທີນີ້ເບິ່ງເນາະ ສີໂຕໃດທີ່ມີຄ່າຕ່ຳດີດອອກເລີຍເນາະ.